ອົງການສື່ມວນຊົນລາວເຮົາ ໄດ້ສ້າງຕັ້ງຂຶ້ນແຕ່ວັນທີ 13 ສິງຫາ ປີ 1950 ເຊິ່ງມີອາຍຸໄດ້ 76 ປີແລ້ວ. ແຕ່ເປັນຫຍັງຈຶ່ງຫາກໍມີກອງປະຊຸມທົ່ວປະເທດຂອງຕົນຄັ້ງປະຖົມມະເລີກຂຶ້ນໃນມື້ນີ້? ຂໍອະທິບາຍວ່າ ໃນຄວາມເປັນຈິງ ນັບແຕ່ມື້ຂະບວນການປະຕິວັດ, ນັບແຕ່ມື້ມີການສ້າງຕັ້ງພັກປະຊາຊົນລາວ, ສື່ມວນຊົນໄດ້ຮັບການເອົາໃຈໃສ່, ຊີ້ນຳ, ໃກ້ຊິດ, ຕິດແທດຢ່າງເປັນປະຈຳຂອງພັກ ແລະ ພາຫະນະສື່ມວນຊົນເອງ ກໍຄຽງບ່າຄຽງໄຫຼ່ກັບຂະບວນການຕໍ່ສູ້ກູ້ຊາດຂອງທຸກໆຍຸກທຸກສະໄໝ ເໝືອນຄີງກັບເງົາ. ເຖິງວ່າບໍ່ທັນມີກອງປະຊຸມທົ່ວປະເທດສະເພາະກ່ຽວກັບສື່ມວນຊົນ, ແຕ່ທຸກກອງປະຊຸມໃຫຍ່ຂອງພັກ ແລະ ກອງປະຊຸມສູນກາງ ຫຼື ກອງປະຊຸມວຽກງານຖະແຫຼງຂ່າວວັດທະນະທຳ, ວຽກງານໂຄສະນາອົບຮົມ ຫຼື ການສະຫຼອງວັນຄົບຮອບສຳຄັນຕ່າງໆ ກໍມີຫົວຂໍ້ສະເພາະຂອງວຽກງານສື່ມວນຊົນເຂົ້າມາທຸກຄັ້ງ ໂດຍບໍ່ເຄີຍຖືກປະປ່ອຍແຕ່ຢ່າງໃດ. ແຕ່ເຖິງແນວໃດກໍຕາມ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຂໍ້ລິເລີ່ມໃຫ້ມີກອງປະຊຸມສະເພາະນີ້ຂຶ້ນ, ຊຶ່ງເປັນກອງປະຊຸມສື່ມວນຊົນລາວທົ່ວປະເທດຄັ້ງທີໜຶ່ງ, ເພາະມັນຖືກກັບຈຸດເວລາຂອງສະພາບການທີ່ຜັນແປ ທັງພາຍໃນ ແລະ ພາຍນອກ. ມັນເປັນຄວາມຈຳເປັນຕ້ອງການທີ່ສຸດໃນໄລຍະນີ້ ທີ່ຕ້ອງໃຫ້ບົດບາດ ແລະ ຄວາມສຳຄັນແກ່ສື່ມວນຊົນ ໂດຍເປັນການສະເພາະເຈາະຈົງ ເພື່ອຕອບສະໜອງກັບສະພາບການໃໝ່ໃນຍຸກຂອງພາຫະນະສື່ມວນຊົນໄດ້ມີການພັດທະນາກ້າວໜ້າຢ່າງທັນສະໄໝໃນລະດັບສູງນີ້. ບັນດາທ່ານ, ບັນດາສະຫາຍ ແລະ ເພື່ອນມິດ, ໃນສະໄໝຕໍ່ສູ້ປະຕິວັດ, ສື່ມວນຊົນປະຕິວັດ ໄດ້ເປັນກະບອກສຽງປຸກຂະບວນການຮັກຊາດ ເພື່ອປະນາມການຮຸກຮານຂອງຕ່າງຊາດ, ປະນາມກຸ່ມຄົນທີ່ຂາຍຊາດ, ຂາຍເອກະລາດ ແລະ ຂາຍອະທິປະໄຕໃຫ້ຜູ້ຮຸກຮານ, ຜູ້ທີ່ໃຫ້ຜູ້ຮຸກຮານນຳເອົາລະເບີດເຂົ້າມາທຳລາຍບ້ານເມືອງ. ສື່ມວນຊົນເວລານັ້ນ ຍັງເປັນການສຶກສາອົບຮົມໃຫ້ຄົນລາວຮູ້ມິດຮູ້ສັດຕູ, ຊ່ວຍສ້າງຂະບວນການປະຕິວັດ ໃຫ້ປະຊາຊົນເຂົ້າຮ່ວມພາລະກິດຕໍ່ສູ້ອັນເປັນທຳ ເພື່ອຕ້ານກັບຄວາມໂຫດຮ້າຍປ່າເຖື່ອນທີ່ກຳລັງເກີດຂຶ້ນໃນຊາດ. ສື່ມວນຊົນເວລານັ້ນ ຖືປ້າຍປາກກາເປັນອາວຸດທີ່ແຫຼມຄົມ, ຖືກ້ອງຖ່າຍພາບ ແລະ ເຄື່ອງອັດສຽງທີ່ປະຖົມປະຖານ ແລະ ຖືສຽງທີ່ກະຈາຍອອກເປັນກະບອກສຽງທີ່ມີແສງສະຫວ່າງ ແລະ ເປັ່ງປະກາຍອອກສູ່ດວງໃຈທີ່ມີຄວາມຮູ້ສຶກຂອງຄົນລາວ. ບົດຂຽນ, ບົດຂ່າວທີ່ຄົນໄດ້ອ່ານ, ໄດ້ສຳຜັດຈາກສື່ເວລານັ້ນ ໄດ້ພາໃຫ້ເກີດຄວາມຕື່ນຕົວປະຕິວັດຂຶ້ນຢູ່ໃນຫົວໃຈຂອງແຕ່ລະຄົນຂອງຄົນລາວ. ຜູ້ຂຽນອອກເປັນບົດຄວາມ, ບົດກາບກອນ, ບົດເພງ, ບົດຟ້ອນ, ບົດນະວະນິຍາຍ, ບົດປະພັນ, ບົດເລື່ອງຈິງຄົນແທ້, ເລື່ອງດີຄົນເດັ່ນນັ້ນ ໄດ້ເກີດການກະຕຸ້ນຄວາມຮູ້ສຶກທີ່ເລິກເຊິ່ງ ໃຫ້ແກ່ຄວາມຕື່ນຕົວປະຕິວັດໃນຈິດສຳນຶກຂອງຄົນລາວຢ່າງແທ້ຈິງ. ພວກເຮົາບໍ່ເຄີຍຫຼົງລືມນັກຂຽນ, ນັກປະພັນ, ນັກຂ່າວປະຕິວັດ ທີ່ມີຄວາມປີຊາສາມາດ, ຜູ້ຊື່ ສີຊະນະ ສີສານ, ຄຳມາ ພົມກອງ, ສອນ ຄຳວັນ ວົງສາ, ຈັນທີ ເດືອນສະຫວັນ, ບົວບານ ວໍລະຂຸນ, ປະເສີດ ສີສະນົນ, ຕໍ່ມາກໍຄື ບົວເງິນ ຊາພູວົງ ຫຼື ອື່ນໆອີກ. ພວກເຮົາບໍ່ເຄີຍຫຼົງລືມບັນດານັກຂຽນ, ນັກຂ່າວ, ນັກວິຈານທີ່ແຫຼມຄົມ ພາຍຫຼັງສະຖາປະນາ ສປປ ລາວ ຄື ວັນທະລົມ ໂຈມມາ ເປັນຕົ້ນ ແລະ ກໍມີຫຼາຍຄົນທີ່ມີຊື່ສຽງ ປາຍປາກາແຫຼມຄົມ ແລະ ນ້ຳສຽງທີ່ກິນໃຈປະຊາຊົນ. ພວກເຮົາບໍ່ຫຼົງລືມພາລະກຳຂອງນັກຂ່າວທີ່ເຄີຍເຂົ້າສູ່ສະໜາມລົບທີ່ດຸເດືອດ ຮ່ວມກັບທະຫານກ້າ ເພື່ອຖ່າຍໃຫ້ໄດ້ພາບການຕໍ່ສູ້, ການສູ້ລົບໃນສະໜາມລົບ, ອັດເທັບໃຫ້ໄດ້ສຽງປືນສູ້ລົບທີ່ສະໜັ່ນຫວັ່ນໄຫວ, ສຽງເຮືອບິນທີ່ກຳລັງເທລະເບີດລົງໃສ່ບ້ານເຮືອນຂອງປະຊາຊົນ, ສຽງຮ້ອງໄຫ້ຂອງເດັກນ້ອຍທີ່ບໍ່ຮູ້ດຽງສາຫຍັງ, ທີ່ເຂົາກຳລັງຖືກບົດຂະຍີ້ຮ່າງກາຍ ແລະ ຊີວິດຂອງເຂົາ ແລະ ຄົນທີ່ເຂົາຮັກ. ນັກຂ່າວກ່ອນຈະໄດ້ພາບເຫຼົ່ານັ້ນ, ໄດ້ສຽງອັນສົດໆຮ້ອນໆມາໄດ້ ເພື່ອກະຈາຍອອກ, ສະແດງພາບຕົວຈິງໃຫ້ຄົນເບິ່ງໄດ້, ບໍ່ແມ່ນໄດ້ມາແບບງ່າຍໆ. ນັກຂ່າວບາງຄົນຖືກບາດເຈັບ, ຖືກເສຍຊີວິດໃນເວລາປະຕິບັດໜ້າທີ່, ແຕ່ໄດ້ປະກ້ອງຖ່າຍຮູບ, ປະເທັບອັດສຽງເອົາໄວ້ ໃຫ້ຜູ້ທີ່ຍັງມີຊີວິດເອົາໄປເຜີຍແຜ່ຕໍ່ ກໍມີຫຼາຍກໍລະນີ. ນີ້ຄືຄວາມເປັນຈິງຂອງຊີວິດຂອງນັກຂ່າວ, ນັກລົບສື່ມວນຊົນໃນຍາມຕໍ່ສູ້ປະຕິວັດ. ບັນດາສະຫາຍ, ບັນດາທ່ານເພື່ອນມິດທີ່ຮັກແພງ, ຂ້າພະເຈົ້າຄິດວ່າ ຄົນລາວທີ່ຮັກຊາດທຸກຄົນ ບໍ່ຢາກໃຫ້ພາລະກຳຂອງນັກຂ່າວ, ນັກສື່ມວນຊົນປະຕິວັດຂອງພວກເຮົາຖືກຫຼົງລືມໄປໄດ້ງ່າຍໆ ໃນຍຸກຂອງການເປີດຂ່າວສານ, ໃນຍຸກທີ່ຄົນຈຳນວນໜຶ່ງກຳລັງສວຍໃຊ້ຄວາມລ້ຳຍຸກຂອງພາຫະນະສື່ມວນຊົນ ມາທັບຖົມຄຸນງາມຄວາມດີທີ່ເປັນມູນເຊື້ອຂອງນັກສື່ມວນຊົນປະຕິວັດ, ຂອງຊົນຊັ້ນປະຕິວັດ ທີ່ໄດ້ອຸທິດທຸກສິ່ງທຸກຢ່າງປະໄວ້ໃຫ້ຄົນລຸ້ນນີ້ ແລະ ລຸ້ນຕໍ່ໆໄປໄດ້ຈົດຈຳຮ່ຳຮຽນ. ດັ່ງນັ້ນ, ສື່ມວນຊົນລາວໃນຍຸກນີ້ ຄວນເດັດດ່ຽວຕໍ່ສູ້ຕ້ານກັບກຸ່ມຄົນທີ່ສວຍໂອກາດ, ສວຍໃຊ້ການເປີດກວ້າງ ແລະ ພາຫະນະທີ່ລ້ຳສະໄໝຂອງຍຸກນີ້ ສ້າງໃຫ້ເປັນຂ່າວລວງ, ຂ່າວປອມ, ຂ່າວອະກຸສົນຕ່າງໆ ເພື່ອບິດເບືອນ, ທຳລາຍຄວາມບໍລິສຸດ, ຄວາມທ່ຽງທຳຂອງຄົນລາວ. ຜ່ານກອງປະຊຸມຄັ້ງນີ້, ພວກເຮົາກໍຍິ່ງເຫັນນຳກັນແລ້ວວ່າ ຄວາມສຳຄັນຂອງສື່ມວນຊົນມັນໃຫຍ່ຫຼວງເທົ່າໃດ. ການປັບຕົວຂອງຜູ້ເປັນສື່ ຍິ່ງຕ້ອງໄດ້ທົບທວນເພື່ອປັບຕົວຫຼາຍເທົ່ານັ້ນ. ບໍ່ດັ່ງນັ້ນ, ຄວາມຫວັງຂອງສັງຄົມທີ່ຝາກໄວ້ກັບສື່ມວນຊົນ ຈະກາຍເປັນຄວາມຜິດຫວັງ ແລະ ຄວາມເສື່ອມຂອງສື່ ຈຳພວກທີ່ຈະໃຊ້ສື່ເພື່ອຜົນປະໂຫຍດຂອງຕົວເອງ ເຂົາຈະຄືບຄານເຂົ້າມາສ້າງຄວາມໝົນໝອງໃຫ້ສັງຄົມສີວິໄລໄປຢ່າງບໍ່ຮູ້ສຶກຕົວ. ຈຶ່ງສະເໜີວ່າ ເວລານີ້ຍິ່ງກວ່າເວລາໃດໝົດ ສື່ມວນຊົນທຸກປະເພດຂອງປະເທດເຮົາ ຕ້ອງມີຄວາມສາມັກຄີກົມກຽວກັນ, ຮຽນຮູ້ເຊິ່ງກັນແລະກັນເປັນປະຈຳ. ສື່ມວນຊົນຕ້ອງກຳແໜ້ນສະພາບການທີ່ຜັນແປຢ່າງທັນການ, ກຳໃຫ້ໄດ້ໃຫ້ຖືກ ແລະ ອັນໃດເປັນອັນຜິດ, ອັນໃດເປັນອັນຖືກ, ອັນໃດແມ່ນການສະເໜີ ແລະ ການຕຳໜິຕິຕຽນຢ່າງສ້າງສັນ, ອັນໃດແມ່ນການໃສ່ຮ້າຍປ້າຍສີຢ່າງຂາດຈັນຍາບັນສັນຍາທຳ, ອັນໃດແມ່ນສະແດງອອກເພື່ອການພັດທະນາທີ່ກ້າວໜ້າ. ອັນໃດແມ່ນການທີ່ມີຈຸດປະສົງຢຽບຢ່ຳທຳລາຍຄົນອື່ນ ເພື່ອເງິນ, ເພື່ອຄວາມມັນ, ເພື່ອຄວາມສະໃຈສ່ວນຕົວ. ຍຸກນີ້ປະຊາຊົນຂອງພວກເຮົາມີຄວາມຕື່ນຕົວສູງຂຶ້ນແລ້ວ. ຕື່ນຕົວນີ້ແມ່ນຕື່ນຕົວທາງການເມືອງ, ທາງຈັນຍາບັນ, ທາງຄວາມເປັນຊາດ. ຜູ້ມີເຈດຕະນາຫຼອກລວງປະຊາຊົນ ເພື່ອໃຫ້ຕົນໄດ້ຢູ່ເປັນວັນໆໄປ, ເຂົາກໍຮູ້. ຄົນລາວຈຳນວນໜຶ່ງ ເມື່ອເຂົາອົດທົນບໍ່ໄດ້ ກໍຕໍ່ກັບຂ່າວທີ່ອອກມາທີ່ກະທົບເຖິງຈິດໃຈຂອງເຂົາ, ເຂົາກໍອອກມາຕອບໂຕ້ຢ່າງເຜັດມັນເຜັດຮ້ອນຄືກັນ. ອັນນີ້ກໍພໍເຂົ້າໃຈໄດ້, ກໍພໍເຂົ້າໃຈໄດ້. ແຕ່ຄົນຈຳນວນໜຶ່ງ ເຮົາສັງເກດເບິ່ງດູ ເສີຍໆ ເສີຍໆ. ຖ້ານຳເອົາຂ່າວບິດເບືອນອະກຸສົນອອກມາແລ້ວ, ຜູ້ເອົາອອກມາເຜີຍແຜ່ນັ້ນ ບໍ່ເຫັນເຂົາອອກມາໃຫ້ຄຳເຫັນ ຫຼື ຄຳຕອບໂຕ້ໃດໆ, ກໍຢ່າວ່າເຂົາບໍ່ຮູ້ຄິດ. ບາງທີຄົນເຫຼົ່ານັ້ນກໍບໍ່ຢາກອອກມາຕອບຕ້ານ, ອອກມາໃຫ້ຄຳຊີ້ແຈງອີ່ຫຍັງ, ກໍຍ້ອນວ່າເຂົາບໍ່ຢາກຫຼຸດຕົວລົງຕ່ຳໃຫ້ພຽງກັບກຸ່ມຄົນດັ່ງກ່າວນັ້ນຕ່າງຫາກ. ຄິດເບິ່ງໃຫ້ດີ. ຮຽນທີ່ປະຊຸມ, ຮຽນບັນດານັກສື່ມວນຊົນທີ່ຮັກແພງທັງຫຼາຍ, ເວລານີ້ຍິ່ງກວ່າເວລາໝົດ, ການຕໍ່ສູ້ລະຫວ່າງສອງເສັ້ນທາງຂອງສື່ມີຄວາມເຂັ້ມຂຸ້ນຂຶ້ນທຸກໆມື້, ທຸກໆຊົ່ວໂມງ. ຂ້າພະເຈົ້າຄິດວ່າ ຄວາມຈິງຍາມໃດກໍຢູ່ເໜືອຄວາມບິດເບືອນ, ສັດຈະທຳຍາມໃດກໍຊະນະອະທຳ, ສື່ມວນຊົນຍາມໃດກໍຕ້ອງຢູ່ໃນສະພາບຮຽນຮູ້, ຢູ່ໃນສະພາບກຽມພ້ອມຕໍ່ສູ້ ເພື່ອໃຫ້ໄດ້ສັດທາ ມາດ້ວຍຄວາມສັດຈະທຳຈາກຄວາມເປັນຈິງ. ສື່ມວນຊົນທີ່ດີຈະບໍ່ຢ້ານກົວທີ່ຈະຕໍ່ສູ້ເພື່ອຄວາມເປັນທຳ, ເພື່ອຄວາມສັດທາຂອງປະຊາຊົນ. ສື່ມວນຊົນລາວຕ້ອງຜ່ານຜ່າໃຫ້ໄດ້ບັນດາບັນຫາທີ່ເປັນອຸປະສັກ ເພື່ອກ້າວເດີນໄປສູ່ການຮັບໃຊ້ປະຊາຊົນ, ຮັບໃຊ້ສັງຄົມ ແລະ ສັງຄົມຈະສະໜອງຕອບມາດ້ວຍຄວາມສັດທາ, ຄວາມເຊື່ອໝັ້ນຕໍ່ສື່ທີ່ດີຂອງພວກເຮົາ. ຂ້າພະເຈົ້າຫວັງວ່າທຸກໆການຈັດຕັ້ງຂອງພັກຂອງລັດທີ່ຖືກມອບໝາຍໃຫ້ກຳກັບດູແລສື່ມວນຊົນ ຈະຕັ້ງໜ້າຊ່ວຍເຫຼືອສະໜັບສະໜູນສື່ມວນຊົນຂອງປະເທດເຮົາ, ຕິດຕາມແນະນຳໃຫ້ຄຳເຫັນທີ່ສ້າງສັນແກ່ສື່ມວນຊົນ, ເພື່ອໃຫ້ມີກຳລັງໃຈ ກຳລັງແຮງ ປະຕິບັດໜ້າທີ່ອັນມີກຽດຂອງເຂົາເຈົ້າ. ກະໂຕຜູ້ເຮັດສື່ມວນຊົນກໍຕ້ອງໝັ່ນປັບປຸງຕົນເອງ, ຮຽນຮູ້ຕະຫຼອດເວລາ ແລະ ນຳໃຊ້ກາລະໂອກາດທີ່ມີຢູ່ໃຫ້ທັນກັບສະພາບການ, ເຮັດໃຫ້ສື່ມວນຊົນລາວເດີນໜ້າໄປໄວກວ່າຂ່າວປອມ, ຄົມຊັດກວ່າຂ່າວບິດເບືອນ, ແທງເຂົ້າເຖິງໃຈຂອງໄວໜຸ່ມ ແລະ ຄົນລາວ ກ່ອນທີ່ອິດທິພົນທີ່ເປັນອັນຕະລາຍຈະມາເຖິງ. ນີ້ຄືວ່າພາລະກິດ ແລະ ຄວາມຮັບຜິດຊອບ ແລະ ສັກສີຂອງສື່ມວນຊົນປະຕິວັດໃນຍຸກໃໝ່. ສຸດທ້າຍນີ້ ຂ້າພະເຈົ້າເຊື່ອໝັ້ນວ່າ ບັນດາສື່ມວນຊົນ ແລະ ປວງຊົນລາວຈະຮ່ວມແຮງຮ່ວມໃຈກັນ ສະໜັບສະໜູນຊ່ວຍເຫຼືອສື່ມວນຊົນລາວ ໃຫ້ປະຕິບັດໜ້າທີ່ອັນມີກຽດ ແລະ ສົມກຽດ ແລະ ສົມສັກສີຂອງຕົນ ແລະ ກະສົມກັບຄວາມໄວ້ວາງໃຈຂອງສັງຄົມຂອງພວກເຮົາຢ່າງແທ້ຈິງ. ອວຍພອນໃຫ້ກອງປະຊຸມປະສົບຜົນສຳເລັດອັນຈົບງາມ. ອວຍພອນໃຫ້ທຸກຄົນຈົ່ງມີຄວາມສຸກ, ມີຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ຂໍຂອບໃຈ.